ໃນວັນທີ 1 ພຶດສະພາ 2025, ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ນຳພາທ່ານ ດີ ທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ເດີນທາງໄປຢ້ຽມຢາມ ແລະ ເຮັດວຽກຮ່ວມກັບບໍລິສັດ ຊີໂນ ອາກຣີ ໂປຕາສ ຈຳກັດ ທີ່ແຂວງຄຳມ່ວນ, ໂດຍໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ຮອງເຈົ້າແຂວງແຂວງຄຳມ່ວນ ແລະ ທ່ານ ເຈິງ ໂຢເຢ ຮອງຜູ້ອຳນວຍການໃຫຍ່ບໍລິສັດ ຊີໂນ ອາກຣີ ໂປຕາສ ຈຳກັດ. ທ່ານ ທາງ ອີມິງ ຕາງໜ້າບໍລິສັດ ຊີໂນ ອາກຣີ ໂປຕາສ ຈຳກັດ ໄດ້ລາຍງານຫຍໍ້ກ່ຽວກັບຄວາມເປັນມາຂອງບໍລິສັດ, ການສ້າງຕັ້ງ ແລະ ການດຳເນີນກິດຈະການໃນໄລຍະຜ່ານມາ ທີ່ໄດ້ດຳເນີນການຂຸດຄົ້ນແຮ່ເກືອໂປຕາສ, ການຜະລິດປຸຍໂປຕາສ ແລະ ການຈຳໜ່າຍເກືອໂປຕາສ ແລະ ໄດ້ສົ່ງອອກຈຳໜ່າຍຢູ່ຕະຫຼາດຫຼາຍປະເທດເຊັ່ນ ສາທາລະນະລັດປະຊາຊົນຈີນ, ຫວຽດນາມ, ອິນໂດເນເຊຍ, ໄທ, ມາເລເຊຍ, ອິນເດຍ, ນິວຊີແລນ, ຍີ່ປຸ່ນ ເຫຼົ່ານີ້ເປັນຕົ້ນ. ການປະກອບສ່ວນຊ່ວຍເຫຼືອສັງຄົມ, ສ້າງວຽກເຮັດງານທຳແກ່ປະຊາຊົນໃນທ້ອງຖິ່ນ, ລວມເຖິງການມອບພັນທະໃຫ້ແກ່ລັດຖະບານ ແລະ ແຜນພັດທະນາໂຄງການໃນໄລຍະຕໍ່ໄປ, ກ່ຽວກັບແຜນດຳເນີນງານເພື່ອສຶກສາໂຄງການພັດທະນາ ແລະ ຫຼຸດຜ່ອນຄວາມທຸກຍາກ. ການຢ້ຽມຢາມຄັ້ງນີ້, ຄະນະຜູ້ແທນໄດ້ໃຫ້ຄວາມສົນໃຈ, ຊຶ່ງໃນໂອກາດດັ່ງກ່າວ, ທ່ານລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ໄດ້ແຈ້ງເຈດຈຳນົງໃນການຢ້ຽມຢາມ, ຊຶ່ງໄດ້ເນັ້ນໜັກສາມປະເດັນຫຼັກຄື ໜຶ່ງ ມາຢ້ຽມຢາມເພື່ອສຶກສາຄວາມເປັນໄປໄດ້ໃນການນຳເອົາແຮ່ໂປຕາສໄປຜະລິດຝຸ່ນຢູ່ລາຊະອານາຈັກກຳປູເຈຍ, ສອງ ສຶກສາລະບົບໂລຈິສຕິກ ແລະ ຊ່ອງທາງການຂົນສົ່ງ ແລະ ສາມ ຈະນຳເອົາຂໍ້ມູນທີ່ໄດ້ຮັບຈາກການມາຢ້ຽມຢາມໃນຄັ້ງນີ້ໄປເຜີຍແຜ່ ແລະ ລະດົມນັກທຸລະກິດກຳປູເຈຍມາສືບຕໍ່ປຶກສາຫາລື ແລະ ລົງເລິກຄວາມເປັນໄປໄດ້ໃນການຊື້ຂາຍແຮ່ເກືອໂປຕາສໃນຂັ້ນຕໍ່ໄປ.